ພີ່ນ້ອງເອີຍ ເປີດພາບມາລຽບຮ້ອຍ ຍັງແຕ່ເບື້ອງນີ້ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ທາງທີມງານເຮົາກໍຫັ້ນແຫຼະ ບ່າວຕູນ ບ່າວຝົນ ງາມໆ ພີ່ນ້ອງເອີຍ. ໂອ້ຍ ໂສກເສົ້າເສຍໃຈ ບ່າວຕູນ ບ່າວຝົນ ພີ່ນ້ອງເອີຍ ບໍ່ຮູ້ວ່າເຊົ້າມາແຕ່ໃສ. ສະບາຍດີເດີ. ຮ້ອນຫຼາຍພີ່ນ້ອງເອີຍ. ສະບາຍດີເດີພໍ່ເດີ. ສະບາຍດີເດີພໍ່ເດີ. ສະບາຍດີເດີ. ສະບາຍດີນ້ອງໃໝ່. ພໍດີເລີຍພີ່ນ້ອງເອີຍ ມາອັບເດດເຮືອນນ້ອງໃໝ່ ໃກ້ພີ່ນ້ອງເອີຍ ໃກ້ຊິແລ້ວເລີຍ. ເອີຍ ຊິຖາມອ້າຍເພິ່ນກ່ອນ ບຽບນີ້ເດີ. ໂດຍ ໂດຍ ໂດຍ. ພັກຜ່ອນບໍ່? ແມ່ນ ພັກຜ່ອນ. ເພາະວ່າທາງອ້າຍຊ່າງເພິ່ນກໍກຳລັງກິນເຂົ້າລຽບຮ້ອຍ. ແນວໃດເລື່ອງອາການ? ສະບາຍດີ ໂດຍ ທາງອ້າຍໃຫຍ່ ເພາະວ່າທ່ານນີ້ເພິ່ນເອີຍ. ໂດຍ ບໍ່ແມ່ນນ້ອງຊິຫຼົບໜ້າຫຼົບຕາໃດ ແຕ່ອ້າຍໄດ້ຊ່ວຍເຫຼືອນ້ອງກໍມິດໝໍ້ຈໍເຢັນ ບໍ່ໄດ້ໂອ້ລົມກັນເດີ ອ້າຍຄົນນີ້. ໂດຍ ນ້ອງກໍຍັງ 10 ລ້ານທີ່ເຮົາໃຫ້ມື້ນັ້ນ ນ້ອງກໍຍັງ ອາການເປັນແນວໃດ? ອາການຂອງນ້ອງກໍຍັງຄືເກົ່າອ້າຍເອີຍ ຫາກບໍ່ຮຸນແຮງຄືແຕ່ກີ້. ປະມານວ່າ ຄັນເວົ້າແລ້ວເລືອດກໍອອກປະມານວ່າສ່ຳຈອກເຫຼົ້ານີ້ແຫຼະ ແຕ່ກີ້ ໂອ້ຍ ສ່ຳປາດຄໍໄກ່. ດຽວນີ້ກໍໜ້າຕາກໍຢາກຂຶ້ນແດ່ ເພາະວ່າເລືອດມັນອອກໜ້ອຍ. ແຕ່ກີ້ຫັ້ນ ໂອ້ຍ ມັນຊິຕາຍ. ຕຸ້ຍຂຶ້ນແລ້ວເນາະ. ຮະ? ຕຸ້ຍຂຶ້ນ. ເອີ ຢາກແຂນໄຄແນ່ແລ້ວ. ໂດຍ ແຕ່ກີ້ຫັ້ນຕິ. ດີແລ້ວ. ນັ້ນ ອ້າຍໃຫຍ່ເອີຍ ຂ້ອຍກໍຄິດຮອດເຈົ້າຢູ່ ຫາກບໍ່ມີໂອກາດຊິໄດ້ໂອ້ລົມກັບເຈົ້າ ອ້າຍເອີຍ. ໂດຍ ໂດຍ. ອ້າຍຄິດວ່ານ້ອງຫັ້ນບໍ່ໄດ້ໂອ້ລົມ ກໍຍ້ອນວ່າຄ້າງຄາວຽກງານ ກໍແມ່ນຄືຈັ່ງຊີ້ແຫຼະ ທາງຢູທູບເພິ່ນກໍໄປຫຼາຍໝ່ອງຫຼາຍບ່ອນກໍບໍ່ ບໍ່ໄດ້ເຈີກັນ ບໍ່ໄດ້ເຈີກັນເນາະ. ໂດຍ ອັນນີ້ມາທັກຖາມກັນຫັ້ນນາ ຂ້ອຍກໍມາເຮັດນີ້ ຊິແລ້ວມື້ນີ້ແຫຼະ ເຮັດເຮືອນເພິ່ນນີ້ ມື້ນີ້ແລ້ວເລີຍ. ຍັງຝາດຽວຫັ້ນເດ້. ເອີ ຍັງຝາດຽວກໍແລ້ວຫັ້ນແຫຼະ. ແລ້ວບໍ່ມື້ນີ້? ແລ້ວຝາດຽວ. ໂດຍ ໂດຍ. ແມ່ນ ອາການນີ້ດີກວ່າຄືແຕ່ກ່ອນ. ແມ່ນ ຫ້ວຍ 70% ລະ ຫ້ວຍ 70% ຍັງ 30. ໂອ້ ໃນ 100 ຫັ້ນນາ. ສະແດງວ່າດີແລ້ວເດ້. ເອີ ສະແດງວ່າດີຂຶ້ນລະ ຫຼາຍເຕີບ. ສັກຢາ ສັກຢາຄືອ້າຍໃຫຍ່ເພິ່ນເວົ້າຢາແສນຫັ້ນແຫຼະ ສັກຈົນໝົດ 2 ລ້ານປາຍ. ໂອ້ ສັກຢາ 2 ລ້ານ 8 ພຸ້ນ. ເອີ ກໍດີຄືກັນ ເພາະວ່າອ້າຍເຄົນນີ້ເພິ່ນກໍຕັ້ງໃຈຢາກຊ່ວຍເຫຼືອນະ ຢາກໃຫ້ອ້າຍຫາຍນະ. ໂດຍ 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 ກໍດີຄືກັນ ບໍ່ລືມບຸນຄຸນຂອງເພິ່ນແຫຼະ ເພິ່ນສະພານບຸນໃຫ້ 70% ແລ້ວ. ໂດຍ ໂດຍ. ທາງນັ້ນເປີດເພງບໍ່ຕູນ ໄດ້ຢູ່ບໍ່ ຊ່ຳນີ້ ເຂົາຮ້ອງເອງບໍ່? ບໍ່ເປັນຫຍັງນະ ມີແຕ່ວ່າຊິຂຶ້ນໄປຖ່າຍຢູ່ເທິງໄດ້ເດີ. ຈ້າ ຈ້າ ຈ້າ. ແຕ່ວ່າພັກຜ່ອນກ່ອນຢູ່ນີ້ກໍໄດ້ ໃຫ້ນ້ອງໃໝ່ເພິ່ນພາຂຶ້ນ. ເອົາ ນ້ອງໃໝ່ ເຊີນອ້າຍບ່າວເຈັບຂຶ້ນເລີຍ. ໂດຍ ໂດຍ ໄປຂຶ້ນ ບໍ່ຕູນຂຶ້ນໄປ ບໍ່ຝົນ ຂຶ້ນໄປເບິ່ງວ່າເປັນແບບໃດແບບໃດລະ. ໂອ້ ສຽງເພງ ໄປຂຶ້ນເບິ່ງ ບໍ່ຝົນ ເປັນແນວໃດ. ຮຽບຮ້ອຍແລ້ວ. ໂອ້ຍ ຍັງບ່ອນດຽວ ແລ້ວເບິດເລີຍ ຍັງໝ່ອງນີ້ກັບໝ່ອງນີ້. ໂອ້ ຍັງຂັນ. ໂດຍ. ນີ້ ຮຽບຮ້ອຍ. ແມ່ນ ອັນນີ້ແມ່ນຄັນໄປພຸ້ນບໍ່? ແມ່ນ ຄັນໄປອີກ. ພໍຢູ່ບໍ່? ຄັນມານີ້ ມີຈັກຕັບ? ຈັ່ງວ່າຈັກຕັບ ລືມເບິ່ງ ຍັງຢູ່ ຍັງຢູ່ພຸ້ນ ນີ້ແຫຼະ ແຕ່ວ່າບໍ່ທັນເສັດ ມີແຕ່ວ່າຈັ່ງຊີ້ເນາະ ໂຕນີ້ນີ້ ວ່າມັນເປື້ອນເດີ ແຕ່ຢ່າມາໃຫ້ຊ່າງເພິ່ນເຮັດແລ້ວກໍເຊັດ ເອົາແພມາເຊັດ ນີ້ໆ ແມ່ນບໍ່? ໂດຍ. ເປັນສີຂາວເລີຍ ເພາະວ່າອ້າຍຊ່າງເພິ່ນຕັດ. ຕົວນີ້ບໍ່? ຄັກແລ້ວ. ຈັກມື້ແລ້ວໃຫ້ຊ່າງເພິ່ນມາເຮັດ? ສາມ ຊິເຂົ້າສາມກັບມື້ນີ້. ເຂົ້າສາມກັບນີ້. ໂດຍ. ກ່ອນມື້ທີໜຶ່ງລະລົງ ມີແຕ່ຕອນແລງ ເຂົ້າຄາຍັງຄາ. ອໍ ອ້າຍຊ່າງເພິ່ນວ່າມື້ນີ້ສຳເລັດ ນີ້ເພິ່ນຊິແອ້ມນີ້ ແຕ່ວ່າທາງນີ້ບໍ່ຮູ້ວ່າຊິແລ້ວຫຼືບໍ່. ແລ້ວກະອີ່ຫຍັງທີ່ນ້ອງຍັງຂາດນະ ຕົວຢ່າງວ່າສຳເລັດແລ້ວມີຫຍັງແດ່? ມີບານປະຕູ ແລ້ວກະບານຫ້ອງອຽມ. ບານໜ້າຕ່າງ ແລ້ວກະບານປະຕູ. ໂດຍ. ນຳປ້າຝົນຍັງເຫຼືອຢູ່ບໍ່ເງິນ? ເງິນນ້ອງບໍ່? ໂດຍ. ເອົາຊື້ມື້ນະ ບໍ່ຈື່ ບໍ່ທັນໄດ້ໃຫ້ບໍ່ມື້ນະ? ຍັງ ຍັງ. ເງິນສົດ. ໂດຍ. ໂຕເຫຼືອເທົ່າໃດ? ແສນປາຍ. ບໍ່ຈື່. ບໍ່ ເຫຼືອຊື້ໃໝ່. ອັນນັ້ນ ພໍ່ເພິ່ນຝາກເງິນມາໃຫ້ນີ້ 250 ແມ່ນບໍ່? ແມ່ນ. 50 ນີ້ເຕີມນ້ຳມັນໃຫ້ປ້າຝົນ ແລ້ວກະ 200 ແຕ່ວ່າເຮົາຊື້ເບິດເທົ່າໃດ? 3 ລ້ານເທົ່າໃດ? ເບິ່ງໃນຄລິບບໍ່ຈື່. ດຽວເຊັກໄປເບິ່ງເນາະ. ແມ່ນ. ວ່າເທົ່າໃດ ຄັນເຫຼືອເທົ່າໃດກໍມີແຕ່ວ່າຊື້ອັນນີ້ແຫຼະ ບານປ່ອງອຽມ. ມີເຫຼືອຢູ່ບໍ່? ມີ. ມີຢູ່ ແຕ່ວ່າບໍ່ຮູ້ວ່າເທົ່າໃດ. ລູກຕິ່ງນີ້ເຫຼືອ. ລູກຕິ່ງເຫຼືອ. ແຕ່ວ່າພໍ່ເພິ່ນບອກໃຫ້ຊື້ສອງ ພໍ່ເຈັບກໍຊື້ສອງ ແຕ່ວ່າຕິດຢູ່ຫັ້ນ ຕິດໜຶ່ງບໍ່? ແມ່ນບໍ່? ລູກຕິ່ງໃຫຍ່ຕິດໜຶ່ງ. ມີ 10 ອັນ. ເຂົາຂາຍແບບ ເປັນຂາຍແບບນັ້ນເອົາ. ບໍ່ ຕົວໃຫຍ່ຫັ້ນນະ. ໂດຍ. ຮຽບຮ້ອຍເດ້ ໃກ້ແລ້ວ. ຮຽບຮ້ອຍນີ້. ດຽວຊິໄດ້ຢູ່ບ້ານໃໝ່. ໂອ້ຍ ຮຽບຮ້ອຍແລ້ວ. ໂອ້ຍ ຮຽບຮ້ອຍ. ຄັກບໍ່ ບໍ່ຝົນ? ໂດຍ ຄັກໆ. ເຈົ້າເປີດເພງ ພີ່ນ້ອງເອີຍ. ກໍໂອເຄ ໃຫຍ່ຢູ່ນອກຊານ ໃຫຍ່. ທາງນີ້ກໍມີທາງອີກ ສະບາຍນີ້. ທາງບ້ານເຮົາສ່ວນຫຼາຍນີ້ແຫຼະ ເອົາໄວ້ຕາກຜ້າ ບໍ່ໄດ້ແລ້ວນີ້. ບໍ່ ມີແຕ່ວ່າບໍ່ໃຫ້ຕາກກັນເລີຍຢູ່ນີ້. ໂອ້ ເພງ. ແມ່ນຫຍັງເກາະ? ແຕງ. ແຕງ. ໂດຍ. ຈັ່ງວ່າແຫຼະ ແຕ່ວ່າມັນໃຫຍ່ເດ້. ຜົນງານເດ້ນີ້ ຜົນງານ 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 ຜົນງານບ່າວເຈັບບໍ່ແມ່ນ? ກະບໍ່ແມ່ນ ແຕ່ກໍນ້ອງເອງຫັ້ນແຫຼະ ແຕ່ວ່າກະການນຳພາຂອງເຮົາ ແລ້ວກະ ການນຳພາຂອງບ່າວເຈັບ. ແຕ່ວ່າງົບນີ້ຂອງອ້າຍແຄ່ນີ້ ຄືຊື້ຕາໜ່າງນີ້ ອອກຕາໜ່າງນີ້ ແມ່ນເບິດ. ໂອ້ຍ ທາງນັ້ນມີງານ ພີ່ນ້ອງເອີຍ. ສຽງນີ້ແຊວແດ່. ໂດຍ. ເພາະວ່າທາງບ້ານເພິ່ນມີງານ. ຄັກໆ ຈັກວ່າຊິຖ່າຍຕົວໃດອີກ ພີ່ນ້ອງເອີຍ. ມີແຕ່ຊິລົງລຸ່ມແລ້ວກໍຖ່າຍອ້ອມຮອບໃຫ້ເບິ່ງ. ພີ່ນ້ອງເອີຍ ສວນຜັກ ສວນຜັກ ຈັກຊິຖ່າຍໃຫ້ພີ່ນ້ອງເບິ່ງ ພີ່ນ້ອງເອີຍ. ມີແຕ່ວ່າເບິ່ງນຳກັນວ່າມື້ໃດແລ້ວ ພີ່ນ້ອງເອີຍ. ບຸນບ້ານນີ້ເປັນຫຍັງພວກອ້າຍສອງຄົນ ພວກອ້າຍສາມຄົນບໍ່ມາ? ຫຶ? ບຸນບ້ານນີ້ເປັນຫຍັງພວກອ້າຍຄືບໍ່ມາ? ແມ່ນບໍ່? ແມ່ນ ບ່າວຝົນເມືອ ເມືອ ແມ່ນ ບ່າວຕູນກໍບໍ່ສະບາຍມື້ນັ້ນ ກໍເລີຍບໍ່ໄດ້ໄປ. ເລີຍບໍ່ສະບາຍ ເປັນຫຍັງ ກໍເລີຍໂທບອກຢູ່ ບ່າວມິກ ໂທບອກບ່າວມິກວ່າບໍ່ສະບາຍ. ແມ່ນ ທາງເຮົາກໍບໍ່ໄດ້ໄປ ອາດຊິໄປຜູ້ດຽວກໍ ຊິວ່າຈັ່ງໃດນະມື້ນັ້ນນະ. ມັນພາສາແຮ່ແບບກະໄປລ້າງ ກະໄປໂຈກ ກະໄປໂຈກ ເພາະວ່າເຂົາຊວນຫຼາຍຄົນນະ ກໍເລີຍບໍ່ໄດ້ມາ. ຂໍໂທດຫຼາຍໆເດີ. ໂດຍ. ກຽມຢູ່ບໍ່ຊີ້ນອີ່ຫຍັງ? ກຽມຢູ່. ມີຢູ່ບໍ່ຊີ້ນອີ່ຫຍັງ? ມີ. ດຽວໂອກາດໜ້າ ແລ້ວເຮືອນນັ້ນແຫຼະ ນ້ອງຂຶ້ນເຮືອນໃໝ່ ອ້າຍຊິມາຍົກມາຍ້ອນ. ແມ່ນ ຊວນຢູ່ອ້າຍມາເດີ. ໂດຍ. ຄັນຊວນໄດ້ ຄັນບໍ່ຊວນກະ ບໍ່ແມ່ນລະ ອັນນີ້ ມາຈອບ. ບາງທີນ້ອງເພິ່ນບໍ່ຢາກຊວນ ແຕ່ວ່າເຮົາເວົ້າແບບນີ້ ນ້ອງກໍປະຕິເສດບໍ່ໄດ້. ນັ້ນແຫຼະ ວິທີນະ ວິທີໃຫ້ນ້ອງເພິ່ນຊວນ. ວິທີນະ. ໂດຍ ໂດຍ. ມີແຕ່ວ່າລົງລຸ່ມໄປ ຊິຖ່າຍອ້ອມຮອບເຮືອນນີ້ໃຫ້ ແລ້ວກໍໄປຖາມທາງຊ່າງເພິ່ນ. ໂດຍ. ເວົ້າເລື່ອງໄມ້ແປ້ນອີ່ຫຍັງ ໂອເຄບໍ່ ພໍບໍ່? ໂດຍ ໂດຍ ໄປ ເນາະ. ພີ່ນ້ອງເອີຍ ຊິຖ່າຍອ້ອມຮອບໃຫ້ເບິ່ງ ພີ່ນ້ອງ. ຍອດເລີຍພີ່ນ້ອງເອີຍ ຄັກໆໆ. ບໍ່ຮູ້ວ່າເຫຼືອເທົ່າໃດພີ່ນ້ອງເອີຍ. ເຫຼືອສອງຕັບ. ເຫຼືອສອງຕັບ. ສອງ ສາມກັບຕົວນີ້. ພໍຢູ່ບໍ່? ພໍ ເພາະວ່າມີຄັນໃນເດ້. ຄັນໃນເພິ່ນບໍ່ ເພິ່ນວ່າເຮືອນນ້ອຍ ບໍ່ຄັນ. ບໍ່ຄັນບໍ່? ໃຫ້ກັງເອົາເນາະ. ໂດຍ ໂດຍ. ກໍເອົາຕູ້ເພິ່ນວ່າໃສ່. ອໍ ໂດຍ ໂດຍ. ຄັນມີຕູ້ຫຼືເອົາໄປກັງໃນຕູ້. ອໍ ຊື້ຕູ້ມາໃສ່ກໍໄດ້ ຄັນມີເງິນ. ບັດຍາມມາມີວຽກມີງານນຳ ຍ້າຍເປັນ. ອໍ ຄັນວ່າຄັນລະຍ້າຍບໍ່ເປັນ ຄັນມີ. ໂດຍ ໂດຍ. ສະແດງວ່າບໍ່ໄດ້ຄັນ ຖ້າວ່າມີຕູ້ ຊື້ຕູ້ ຊື້ແພກັງມາຄັນເອົາ. ອໍ ອັນນີ້ເດັກນ້ອຍມາຢຽບຄັກເລີຍ ບໍ່ວ່າແຕ່ເດັກນ້ອຍ ຜູ້ໃຫຍ່ ເຫຼັກຕະປູນີ້ ມີແຕ່ມ້ຽນດີໆເດີນີ້ເດີ ນ້ອງໃໝ່. ໂດຍ. ນີ້ ເຮັດຄົວໄດ້ເດ້ນີ້. ໄດ້ ຫ້ອງນ້ຳແມ່ນຫຍັງກໍໄດ້. ເກາະຢູ່ນີ້ເດ້ ນີ້ເກາະມາພີ້ ເຮືອນຄົວ ແລ້ວກໍມ້າງຖິ້ມເລີຍ. ເລົ້ານີ້ ເລົ້າ ເລົ້າບໍ່ນີ້ ອັນນີ້ເລົ້າບໍ່? ບໍ່ມ້າງບໍ່? ບໍ່ ບໍ່ໄດ້ມ້າງດອກ ເຮືອນນັ້ນພໍແລ້ວ ສ່ຳ 2 ແມັດ 3 ແມັດນະ. ໃສ່ບໍ່ທໍ່ພື້ນເດ້ ບໍ່ລຸ່ມມັນນະ. ອໍ ເປັນແຕ່ເຮັດຢູ່ນີ້ເຮືອນຄົວ ຢູ່ນີ້ບໍ່? ເອີ ໂດຍ ອັນເຮືອນຄົວ. ອໍ ລຸ່ມຫັ້ນເປັນຫ້ອງນ້ຳ. ດີຄືກັນ. ເພາະວ່າເອົາຕົວນີ້ລູກ ເອົາໄມ້ຕົວນີ້ໃສ່ ເພິ່ນວ່າຊິເຮັດເຮືອນຄົວຢູ່ນີ້ ໂອເຄບໍ່ ບໍ່ຕື່ນ? ຫຼືວ່າຊິເກາະມານີ້? ບໍ່ແຕ່ງດອກ ແຕ່ງຄືເຈົ້າຊິເຮັດບໍ່ໄດ້. ເຮັດນ້ອຍໆນະ ສ່ຳອັນນັ້ນໄດ້ເນາະ. ສ່ຳໜຶ້ງເຂົ້ານານໆໄດ້. ເອີ ດີກວ່າຫຼັງເກົ່າ. ບໍ່ຮອດ ຄັນວ່າສ່ຳນ້ອງເດີມດອກ ເຮັດໄມ້ ມີໄມ້ ໄມ້ຊຸມນີ້ແຫຼະ. ນ້ອງສ່ຽວໄປຕັດຕົວນີ້ຊະ. ເອີ ບໍ່ໃຫ້ຍາກ ສ່ຽວມັກ ເອົານີ້ປອກເລີຍ ເສັ້ນເລີຍ ແຕ່ງທຳມະດາຊີ້ນະ. ນີ້ເອົາລູກຕິ່ງໂຕຂອງລູກເຈັກໃຫ້ເພິ່ນຄູ່ມັນ ເອົາຊີ້ຊະ. ລະວັງເດີ ປະຕູນເດີ ຢຽບ ຢຽບແຕ່ຕະປູ. ໂອເຄ ນີ້ ຄົນດີຂອງສັງຄົມ. ກຳລັງເລີ່ມແລ້ວ. ສະບາຍດີເດີ. ສະບາຍດີ. ເດີ ຊິເຮັດຫຍັງຕໍ່ບັດນີ້? ຊິແອ້ມ ແຕ່ວ່າບັນໄດເດ້ ແອ້ມນີ້ໃສ່ຈັກຄົນແອ້ມ? ສອງຄົນນີ້ແຫຼະ ສາມຄົນຄັບ ລາວກໍມີແຕ່ຕັດຢູ່ລຸ່ມ. ອໍ ແອ້ມສອງຄົນ. ແມ່ນ ຄືວ່າເຫັນຈັບລູກຕອກລູກຕິ່ງ. ເອົາ ລາວວ່າຊິ ອໍ ລາວຢາກເຮັດບໍ່? ເອົາໃສ່ລູກຕິ່ງກໍມີເດ້. ຍ ໂດຍ. ປິດບໍ່ລຸກກໍໄດ້. ໂອ້ ຊ່າງໃຫຍ່ຢູ່ເທິງ ພີ່ນ້ອງເອີຍ. ບ່ອນໃດມັນຍາກ? ບ່ອນນີ້ຍາກບໍ່? ບໍ່ຍາກ. ມັນ ອໍ ມັນຍາກບໍ່ ບ່ອນນັ້ນບໍ່? ມັນກໍບໍ່ໄດ້ຍາກເດ້ ມີແຕ່ແຜ່ນສຸດທ້າຍສອງແຜ່ນນັ້ນແຫຼະມັນຍາກ ແຕ່ກໍອົດເອົາຫັ້ນແຫຼະ ນັ້ນແຫຼະ ກະເທີນເອົາເຮັດຕົວເທິງກ່ອນເດ້. 2 ແມັດ 62 ຕັດເລີຍພຸ້ນນະ. ເອີ ຕັດງ່າຍບໍ່ຕັດ. ເອົ້າ ຕັດລົງ. ເອີ. ໂອເຄ ພີ່ນ້ອງເອີຍ ເປີດພາບມາ ຢູ່ກັບນ້ອງໃໝ່ເນາະ ສ່ວນບ່າວຝົນພຸ້ນລະຕັດຄລິບ ບ່າວຕູນກໍໄປຫານ້ອງສຸລັດ ພີ່ນ້ອງເນາະ. ໂອເຄ ບັດນີ້ອ້າຍກໍບໍ່ມີຫຍັງຫຼາຍ ມີແຕ່ມາຖາມຄວາມຮູ້ສຶກ ນັບແຕ່ທີມງານເຂົ້າມາຫາ ຄວາມຮູ້ສຶກຂອງນ້ອງເປັນແນວໃດ? ດີໃຈ. ນັບແຕ່ຮູ້ຈັກຢູ່ອ້າຍຫັ້ນນະ. ດີໃຈທີ່ທີມງານເຂົ້າມາຊ່ວຍ ແລ້ວກະຊື້ສັງກະສອກສັງກະສີ ແລ້ວກະຊື້ໄມ້ແປ້ນແອ້ມ ແລ້ວກະລູກຕິ່ງ ແລ້ວກະຫຼາຍຢ່າງຢູ່. ຮູ້ສຶກດີໃຈຫຼາຍ ບໍ່ຄິດວ່າຊິມີແບບນີ້ ບໍ່ຄິດວ່າຄວາມຝັນຊິເປັນຈິງ ຍ້ອນພວກອ້າຍ ຍ້ອນທີມງານ. ແຕ່ອ້າຍກໍບໍ່ໄດ້ຍິນດອກ ແຕ່ວ່າບໍ່ຮູ້ວ່າ FC ໄດ້ຍິນຫຼືບໍ່ ເພາະວ່າສຽງເພງມັນດັງແຮງ ພີ່ນ້ອງເອີຍ. ວ່ານ້ອງເພິ່ນກໍເວົ້າເບົາແດ່ນະ ກໍບໍ່ເປັນຫຍັງ ມີແຕ່ຈັ່ງຊັ້ນແຫຼະນ້ອງເອີຍ. ອ້າຍກໍຍິນດີນຳ ໂດຍ ທີ່ແບບວ່າໄດ້ເຫັນແບບເຮືອນຫຼັງງາມ ງາມສຸດທີ່ບ່າວເຈັບໄດ້ເຫັນຫັ້ນນະ ນັບແຕ່ທີມງານເຮົາໄດ້ຊ່ອຍ. ທາງທີມງານອື່ນຖາມວ່າງາມບໍ່? ງາມ ແຕ່ວ່າແບບມັນ ແບບເອີ້ນວ່າຫຍັງ ແບບໂມເດີນ ແຕ່ວ່ານີ້ບໍ່ແມ່ນໂມເດີນ ຮູ້ສຶກວ່າຊົກແຊກນີ້ອັນນັ້ນຫຼາຍ ຫຼາຍຢ່າງ ຮູ້ສຶກວ່າງາມ. ນ້ອງໄດ້ຍິນຂ່າວວ່າອ້າຍໄດ້ລົດໃໝ່ບໍ່? ຫຶ? ໄດ້ຍິນຂ່າວວ່າອ້າຍໄດ້ລົດບໍ່? ແມ່ນໆ. ຈະໄດ້ກໍດີໃຈນຳເດີ. ໂດຍ ຮ້ອນເນາະ. ໂດຍ. ຮ້ອນຫຼາຍພີ່ນ້ອງເອີຍ. ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານຫັ້ນແຫຼະ ທີ່ເຂົ້າມາຊ່ອຍເຫຼືອຄອບຄົວຂອງນ້ອງ. ຂອບມົກຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຊ່ວຍເຫຼືອຄອບຄົວນ້ອງນ້ອຍນ້ອງໃໝ່ແຕ່ຕົ້ນຈົນຈົບ. ກໍຂໍໃຫ້ຜູ້ໃຫຍ່ໃຈບຸນຈົ່ງມີແຕ່ສຸຂະພາບແຂງແຮງ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ. ໃນໜ້າທີ່ການງານຂໍໃຫ້ເຮັງໆປັງໆເດີ. ສາທຸ. ສາທຸ. ດີໃຈນຳ ແຕ່ວ່າຍັງຂາດແຕ່ບານໜ້າຕ່າງ ແລ້ວກະບານປະຕູ ພີ່ນ້ອງເອີຍ. ແຕ່ວ່າງົບນຳບ່າວຝົນກະມີຢູ່ ບໍ່ຮູ້ວ່າຊິພໍຫຼືບໍ່ ມີແຕ່ຊິປຶກສາບ່າວຝົນໃໝ່. ເພາະວ່າມື້ນັ້ນກະຝາກທາງບ່າວເຈັບຫັ້ນແຫຼະ ແຕ່ວ່າໃຫ້ບ່າວຝົນ ເພາະວ່າມື້ນັ້ນນີ້ມີແບບເຈົ້າໜ້າທີ່ມາຫານະ ເຮົາກະເລີຍໄປເວົ້າຕອນມາສົ່ງນີ້ແຫຼະ ໄມ້ເຊື້ອລາ. ບ່າວເຈັບກະໄປເວົ້າກັບເຈົ້າໜ້າທີ່ ພໍດີບ່າວຕູນກັບບ່າວຝົນກະຖ່າຍ ພີ່ນ້ອງເນາະ ແລ້ວກະເງິນຄຳກະບ່າວຝົນເອົາໄວ້ເລີຍມື້ນັ້ນ ພີ່ນ້ອງ. ກະບໍ່ມີຫຍັງຫຼາຍ ມີແຕ່ວ່າມື້ໜ້າມື້ເນີ ຈຸອ້າຍກະຊິມາຫາຄືເກົ່າເດີ. ໂດຍ ຂອບໃຈຫຼາຍໆເດີ ໂດຍ ທີ່ມາຢ້ຽມຢາມ. ໂດຍ ແລ້ວກະມາເບິ່ງວ່າອີ່ຫຍັງທີ່ຂາດເຫຼືອ ຖ້າຈຸນ້ອງມີເງິນ ເຮົາກະສົມທົບໃສ່ກັນ ຊື້ບານປະຕູກັບບານປ່ອງອ້ຽມ ພີ່ນ້ອງເອີຍ. ແຕ່ວ່າໄປທຳງານເດີ ແມ່ນບໍ່? ໂດຍ. ຊ່ວງນັ້ນຈຸນ້ອງກະທຳງານ ນັບແຕ່ທີມງານມາກະນ້ອງເພິ່ນຕົກງານ ມັນກະມີຂໍ້ດີແດ່ທີ່ທີມງານເຮົາເຂົ້າມາ ແລ້ວກະມີຂໍ້ເສຍນຳ ເຮັດໃຫ້ນ້ອງເພິ່ນຕົກງານ ເພາະວ່ານ້ອງເພິ່ນຢູ່ຕະຫຼອດເວລາທີມງານເຮົາມາຫາ. ແຕ່ວ່າໄປເຮັດວຽກໃໝ່ບ່ອນໃດກະໄດ້ທີ່ມີເງິນເດີ. ໂດຍ. ແຕ່ຄັນໃຫ້ລໍຖ້າກັບຜູ້ໃຫຍ່ ກະບາງທີຜູ້ໃຫຍ່ເຂົາເຈົ້າກະບໍ່ມີແດ່ ມີແຕ່ຫາເອົາເອງ. ສ່ຳນີ້ກະຖືວ່າສົມຄວນແລ້ວນ້ອງເອີຍ. ໂດຍ. ມື້ນີ້ກະອ້າຍເພິ່ນວ່າສຳເລັດລຽບຮ້ອຍ ພີ່ນ້ອງເອີຍ. ກໍມີແຕ່ວ່າຈັ່ງຊັ້ນເດີ. ໂດຍ ອ້າຍກໍບໍ່ມີຫຍັງມາຝາກມາຕ້ອນເດີ. ອ້າຍກໍມີແຕ່ວ່າຊິກັບກ່ອນເດີ. ຈັ່ງໃດກໍສູ້ໆ ເປັນກຳລັງໃຈໃຫ້ເດີ. ໂດຍ ກັບປອດໄພເດີ ຂໍປອດໄພເດີ. ໂດຍ ດຽວລໍຖ້າບໍ່ຕູນພີ່ນ້ອງເອີຍ ຖ້າໃຫ້ນ້ອງສຸລັດ. ບໍ່ເປັນຫຍັງ ບໍ່ຢູ່ກອງກະລາງ. ໂດຍ ໄປ ແຕ່ວ່າໄປເບິ່ງອ້າຍເພິ່ນເຮັດກ່ອນ ແທກຢ່າງລະອຽດ ພິຖີພິຖັນພີ່ນ້ອງເອີຍ. ໄປ ຂຶ້ນເດີ. ແທກແບບລະອຽດເລີຍ. ບ່ອນນີ້ແຫຼະມັນຊິຍາກອ້າຍເອີຍ ແມ່ນບໍ່? ບ່ອນນີ້ຍາກ. ພໍ່ນ້ອງໃໝ່ຫັ້ນຢ່າພາ ຢ່າພາ ເພິ່ນວ່າເຮັດເອງ. ກໍຄ່ອຍໆເຮັດດອກ ມີແຕ່ແຜ່ນດຽວສອງແຜ່ນນັ້ນແຫຼະມັນຍາກ. ແຕ່ວ່າຂຶ້ນເທິງນີ້ມັນກໍຍາກເຕີບເດ້ ນີ້ ບ່ອນນີ້ ບ່ອນນີ້ກໍຍາກພີ່ນ້ອງ. ແຕ່ວ່າ ບ່ອນນີ້ກໍຍາກ. ແອມກໍໜ້າຈະເຮັດຄັນໄດ້ນີ້. ໂດຍ. ບ່ອນນີ້ແຫຼະຍາກນະ ຄັນບໍ່ຄັນຈັ່ງໃດກໍຈົນຂຶ້ນທາງນີ້ແຫຼະ ເພາະວ່າມັນເຂົ້າໄດ້ເດ້ ເຂົ້າລົມເດ້ ມັນໃຫຍ່ເລີຍ ເປີມ. ອັນນີ້ກໍ ຖ້າມີເງິນກໍຊື້ຕູ້ຄັນໄວ້ ບໍ່ມີຕູ້ກໍໃສ່ແພກາງເອົາ. ອັນນີ້ກໍຫ້ອງຄັນຄືກັນ ຄັນແພກາງ ນອນ ບັດນີ້ເຈົ້າຊິນອນ. ໂອເຄ ພີ່ນ້ອງ ກໍປະມານນີ້ ພີ່ນ້ອງເອີຍ. ເອົາເຈັບກໍມາອັບເດດເບິ່ງ ພີ່ນ້ອງເອີຍ ແລ້ວກໍມາຖາມອາການຂອງອ້າຍຊ່າງເພິ່ນວ່າເປັນຈັ່ງໃດ ນັບແຕ່ເອົາເຈັບເອົາເງິນໃຫ້ ພີ່ນ້ອງ 10 ລ້ານກີບນະ ເປັນງົບຂອງອ້າຍເຄນີຫັ້ນແຫຼະ ອ້າຍຮັກຂອງເບົາເຈັບຄືເກົ່າ ພີ່ນ້ອງນະ. ແຕ່ວ່າອ້າຍເພິ່ນວ່າກໍ 70 ເປີເຊັນ ສະແດງວ່າດີຂຶ້ນຫຼາຍ ເພາະວ່າໜ້າຕາອ້າຍເພິ່ນກໍແບບຕຶງຫັ້ນນະ ຕຶງຂຶ້ນແລ້ວແບບບໍ່ຈ່ອຍຫຍັງ ພີ່ນ້ອງເອີຍ. ກໍປະມານນີ້ ພໍ່ພີ່ນ້ອງເນາະ ຍັງຂາດກໍນີ້ແຫຼະ ບານໜ້າຕ່າງ ແລ້ວກໍບານປະຕູ ພີ່ນ້ອງເອີຍ. ແລ້ວກໍງົບທາງເບົາຝົນກໍມີຢູ່ ບໍ່ຮູ້ວ່າເຫຼືອສ່ຳໃດ ມີແຕ່ວ່າສົມທົບກັບຄອບຄົວຂອງນ້ອງໃໝ່ ວ່າເຮົາຊິຊື້ໄດ້ບໍ່ຫັ້ນນະ. ຖ້າໃຫ້ຄອບຄົວທາງນ້ອງໃໝ່ກໍໄປທຳງານ ຫາເງິນ ແລ້ວກໍສົມທົບໃສ່ກັນ ແລ້ວກໍມາເຮັດ ແລ້ວກໍສຳເລັດລຽບຮ້ອຍ ແລ້ວກໍຂຶ້ນເຮືອນໄດ້ເລີຍ ພີ່ນ້ອງເອີຍ. ກໍປະມານນີ້ ພໍ່ພີ່ນ້ອງເນາະ ເບົາເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ທີ່ເຂົ້າມາແບບຊ່ວຍເຫຼືອຄອບຄົວຂອງນ້ອງໃໝ່ ນ້ອງນ້ອຍ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານເນາະ ຫຼືວ່າອ້າຍຮັກພໍ່ແມ່ທຸກທ່ານເລີຍເນາະ ທີ່ເຂົ້າມາຊ່ອຍນ້ອງໃໝ່. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນເນາະ ຈົ່ງມີຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສາທຸ. ໄປ ພີ່ນ້ອງເນາະ ພໍ້ກັນຄລິບໜ້າ ພີ່ນ້ອງເອີຍ. ມື້ນີ້ກໍເດີນທາງໄປພຸ້ນແຫຼະ ບ້ານນ້ອງດາ ບ່າວຕູນເປັນຄົນຖ່າຍ ນ້ອງທະວີ ບ່າວຝົນເປັນຄົນຖ່າຍເນາະ. ນ້ອງທະວີກໍວ່າຊິມາຢູ່ກັບປູ່ກັບຍ່າ ມື້ອື່ນ ພີ່ນ້ອງ ຕອນແລງມື້ອື່ນ. ມື້ນີ້ກໍກຽມເຄື່ອງກຽມຂອງ ພີ່ນ້ອງເອີຍ ວ່າຊິມາຢູ່ນຳປູ່ນຳຍ່າ ພີ່ນ້ອງ. ປະມານນີ້ ພີ່ນ້ອງເນາະ ບ່າວເຈັບກໍບໍ່ມີຫຍັງມາກມາຍກ່າຍກອງເນາະ ມີແຕ່ຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ໄປກັບບ້ານກ່ອນ ພີ່ນ້ອງເນາະ ໄປ ບາຍບາຍ.